ໃນວັນທີ 10 ມິຖຸນາ 2025 ທີ່ຜ່ານມາ, ທີ່ຫ້ອງປະຊຸມໂຮງແຮມອາມາລີນ ນະຄອນຫຼວງວຽງຈັນ ໄດ້ມີກອງປະຊຸມຄະນະຮັບຜິດຊອບສຶກສາຄວາມເປັນໄປໄດ້ການຍົກລະດັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ຂຶ້ນເປັນສະຖາບັນບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມແຫ່ງຊາດ, ພາຍໃຕ້ການເປັນປະທານຮ່ວມຂອງທ່ານ ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານນາງ ຂະຍົງມີ ຄິມ ຕາງໜ້າອົງການອາຫານ ແລະ ການກະເສດປະຈຳລາວ, ມີບັນດາທ່ານຫົວໜ້າກົມ, ຮອງກົມ, ຫົວໜ້າສູນ, ຮອງສູນ, ພະນັກງານທີ່ກ່ຽວຂ້ອງ ແລະ ຕາງໜ້າອົງການຈັດຕັ້ງສາກົນເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມຄັ້ງນີ້ ກໍເພື່ອປຶກສາຫາລື, ຄົ້ນຄວ້າ, ປະກອບຄຳຄິດເຫັນການລິເລີ່ມເພື່ອການຫັນປ່ຽນສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ຂຶ້ນເປັນສະຖາບັນບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມແຫ່ງຊາດ, ຊຶ່ງຄະນະຮັບຜິດຊອບໄດ້ຮ່ວມກັນສຶກສາຄວາມເປັນໄປໄດ້ໃນການປະກອບກັບຜູ້ຊ່ຽວຊານ ແລະ ບັນດາຜູ້ທີ່ມີປະສົບການຂອງພາກສ່ວນທີ່ກ່ຽວຂ້ອງ, ເຊິ່ງມີບົດບາດສຳຄັນໃນການປະກອບສ່ວນເຂົ້າໃນການຄົ້ນຄວ້າວິທະຍາສາດ ເປັນເສົາຄ້ຳທາງດ້ານເສດຖະກິດແຫ່ງຊາດ, ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ໃນທີ່ປະຊຸມ, ທ່ານປະລິນຍາເອກ ເພັດມະນີແສງ ສ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໄດ້ນຳສະເໜີບົດສຶກສາຄວາມເປັນໄປໄດ້ໃນການຍົກລະດັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ຂຶ້ນເປັນສະຖາບັນບັນດິດວິທະຍາສາດ ແລະ ສິ່ງແວດລ້ອມແຫ່ງຊາດ. ນີ້ກໍແມ່ນເປັນການຢັ້ງຢືນຄວາມມຸ່ງມາດປາດຖະໜາ ແລະ ຄວາມພະຍາຍາມຢ່າງຕໍ່ເນື່ອງໃນການປັບປຸງ, ໂດຍກຳນົດເອົານະໂຍບາຍເພື່ອສົ່ງເສີມສະພາບແວດລ້ອມການຄົ້ນຄວ້າທີ່ມີຄຸນນະພາບສູງ ແລະ ໃຫ້ບຸລິມະສິດໃນການລົງທຶນທາງດ້ານໂຄງລ່າງການຄົ້ນຄວ້າ ແລະ ການພັດທະນາບຸກຄະລາກອນ, ເຮັດໃຫ້ສະຖາບັນທັນສະໄໝຍິ່ງຂຶ້ນ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ປະກອບຄວາມຄິດເຫັນສົນທະນາຢ່າງກົງໄປກົງມາ ໃນຂອບເຂດວິທີການ ແລະ ພາລະບົດບາດຂອງຄະນະຮັບຜິດຊອບ ເພື່ອຜັກດັນໃຫ້ສະຖາບັນບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມແຫ່ງຊາດ ໃຫ້ເປັນສັນຍະລັກແຫ່ງເຕັກໂນໂລຢີ ແລະ ນະວັດຕະກຳທັນສະໄໝ, ຂັບເຄື່ອນການພັດທະນາກະສິກຳ ແລະ ສິ່ງແວດລ້ອມແບບຍືນຍົງໄດ້ຢ່າງເຂັ້ມແຂງໃນອະນາຄົດ.